ຄ່າຟືນຄ່າໄຟນີ້ ລາງເທື່ອກໍບໍ່ມີ ກໍຂໍເງິນນຳຍາທ່ານຢູ່ວັດຫັ້ນແຫຼະ. ໂອ້ ຄັນຄົນຕາຍນຳບ້ານບໍ່ກໍ 30 ພັນ ປະກັນໄພ. ພໍ່ຕູ້ເສຍເອງ ຂໍນຳຍາທ່ານຫັ້ນ ຂໍນຳຍາທ່ານ. ຄັນວ່າເງິນເຈັບນັ້ນເຈັບນີ້ ເຂົາຍົກເວັ້ນ. 70 ພັນບໍ 20 ພັນບໍ 50 ພັນບໍ ເງິນເຈັບນຳບ້ານຫັ້ນນະ ນຳບ້ານນຳຊ່ອງນີ້ຍົກເວັ້ນ ຍົກເວັ້ນໂຕນັ້ນ ແຕ່ຄົນຕາຍເຂົາຍົກເວັ້ນບໍ່ໄດ້. ແບບວ່າປະກັນສັງຄົມ. ແມ່ນໆ ຄືພໍ່ຕູ້ນີ້ ສົມມຸດວ່າເຮົາອັນນັ້ນແດ່ກະ ໃຜລະຊິເປັນຄົນເອົາ? ກໍມີແຕ່ຂໍນຳຍາທ່ານລະເທື່ອ 30 30 30 30 ແຕ່ລະເຮືອນເຂົາກໍ 50 ບັດໃດ. ໂອ້ ມີແຕ່ຍົກເວັ້ນພໍ່ຕູ້ນີ້ 30 ຄົນດຽວ. ແມ່ນ. ຫຼືວ່າເຮືອນຜູ້ໃດແບບວ່າທຸກຍາກແດ່ ເພິ່ນກໍຄືກັນກັບພໍ່ຕູ້ເນາະ. ແມ່ນໆ ເພາະເລື່ອງປະກັນໄພກໍໄດ້. ແມ່ນ ໆ ແຕ່ຫາກໄຟຟ້າກໍບໍ່ແພງດອກ. ເດືອນໜຶ່ງເທົ່າໃດ? ສູງສຸດກໍ 20 ພັນ ສູງສຸດ. ໄຕ້ຈັກດອກນີ້ເພິ່ນ 20 ພັນ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງໝໍຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງໝໍຈ່ອຍກໍມາຫາທາງພໍ່ຕູ້ຄຳຜາຍເພິ່ນຄືເກົ່ານັ້ນແຫຼະພີ່ນ້ອງເນາະ. ມາມື້ນີ້ກໍເຫັນເພິ່ນມີກອງຫີນກອງຊາຍພີ່ນ້ອງເນາະ. ທາງວ່າເພິ່ນຊິມາເຮັດຫຍັງ ພໍ່ແມ່ພີ່ນ້ອງ ກໍຊິໄປສອບຖາມໄປໂອ້ລົມກັບເພິ່ນເລີຍເນາະພີ່ນ້ອງເນາະ. ທາງໝໍຈ່ອຍກໍໄດ້ເດີນທາງເຂົ້າມາຫາທາງພໍ່ຕູ້ເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ວ່າຮອດເຮືອນຮອດຊານເພິ່ນພໍດີ ເຮືອນຊານບ້ານແປ້ນເພິ່ນນີ້ກໍຄືຊິລົ້ມເລີຍໄດ໋ພີ່ນ້ອງເອີຍເນາະ. ກໍສົງສານເນາະ ແຕ່ລາວກໍຢູ່ໄປພີ່ນ້ອງເອີຍເນາະ. ແບບນີ້ ນີ້ເຮືອນຊານບ້ານແປ້ນ ນີ້ກອງດິນກອງຊາຍພີ່ນ້ອງເອີຍ ກໍຊິໄປສອບຖາມ. ນີ້ເພິ່ນຈະມາເຮັດຫຍັງເດ້ ຜູ້ທາງພໍ່ຕູ້. ສະບາຍດີພໍ່ຕູ້. ສະບາຍດີ ຫຼານຊາຍ. ໂດຍ ຈັ່ງໃດ ມາແຕ່ໃສ? ມາຕິແລ້ວ ວ່າຊິມາຫຼິ້ນນຳພໍ່ຕູ້ຈັກເລັກຈັກນ້ອຍ. ແນວໃດພໍ່ຕູ້ ຄືເຫັນກອງດິນກອງຊາຍ ເພິ່ນຊິເຮັດຫຍັງນີ້? ເວົ້າໃຫ້ແຮງເລີຍດູ ບໍ່ມີ ເພິ່ນຄືມີກອງດິນກອງຊາຍ ເພິ່ນມາເຮັດຫຍັງນີ້? ໂອ້ ເພິ່ນຈະໄປເຮັດຫ້ອງນ້ຳໃຫ້. ໂອ້ ທ່ານຄຳແສນເພິ່ນ ພີ່ນ້ອງເພິ່ນຊື່ເພັດແມ່ນບໍ່ ຢູ່ສະຫະລັດ ຝາກມາໃຫ້ນຳທ່ານຄຳແສນ ທ່ານຄຳແສນເພິ່ນຈະມາເຮັດຫ້ອງນ້ຳໃຫ້. ໂອ້ ມາຄົບໝົດເລີຍເດ້. ລໍຖ້າແຕ່ຊ່າງ ລໍຖ້າແຕ່ຊ່າງ ຝົນຕົກມາເລີຍ. ໂດຍ ຊ່າງກໍວ່າຊິມາມື້ໃດ ມື້ໃດກໍມາບໍ່ໄດ້ ຝົນເລັ່ງເລີຍ. ຝົນເລັ່ງເລີຍເນາະ. ເລີຍມາ ຍັງວ່າ ບໍ່ໄດ້ ຄັນວ່າຍັງແທ້ກໍໄດ້ຫ້ອງນ້ຳ ກໍຍັງແຕ່ເຮືອນນັ້ນແຫຼະ ເຮືອນ ໂອ້ຍ ເບິ່ງດູ ຄ້ຳໝົດເລີຍນີ້. ຈັກມັນຊິລົງມື້ໃດ ຄັນມີປີ 2025 ໄຄເດ້. ຄືວ່າໄຄລະ? ເປັນແນວໃດຄືໄຄລະ? ອ້າວ ໄຄແລ້ວ ເພາະວ່າປີຕໍ່ໄປຊິໄຄໄປອີກຫັ້ນນະ. ອໍ ເພາະວ່າປີນີ້ແມ່ນຝົນແຮງເດ້ ປີໜ້ານີ້ຝົນບໍ່ຢາກແຮງປານໃດ. ຝົນບໍ່ຢາກແຮງ. ກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ໂອ້ຍ ໄປວັດໄປວາກັນ ເຫຼືອອາຫານມາກັນ ມາກິນໄຂ່ຂົ້ວເພິ່ນເພາະມາກັນ ມາກິນເມື່ອກີ້ນີ້ ກິນແລ້ວກໍ ອໍ ນອນພັກຜ່ອນໜ້ອຍໜຶ່ງ. ກິນແລ້ວກໍນອນພັກຜ່ອນເນາະ. ພໍໄດ້ເຂົ້າໄດ້ນ້ຳກິນຢູ່ວັດຫັ້ນລະ ເຮົາກໍໄດ້ ພໍໄດ້ກິນເຂົ້າກິນນ້ຳຢູ່ວັດເນາະ. ແມ່ນ ຢູ່ວັດຢູ່ວາ. ຍັງຢູ່ຄົນດຽວຄືເກົ່າ? ເຈົ້າ. ອໍ ລູກເມຍນີ້ບໍ່ມີເດ້ເນາະ? ໂອ້ຍ ລ້ຽງຕົວເອງຍັງບໍ່ລອດແລ້ວ ຍັງຊິເອົາເມຍມາລ້ຽງ. ລ້ຽງຕົວເອງຍັງບໍ່ລອດ ບໍ່ໄຫວແລ້ວນັ້ນນະ. ຍັງຊິທຸກຍາກອີກແຫຼະ. ເຈົ້າ ມາດ່າຫ່າດ່າໂຫງອີກແຫຼະ. ຄັນເອົາມາກໍຊິເປັນພາລະອີກເນາະ. ແມ່ນແລ້ວ. ເຮົາຈັກຊິຫາມາແຕ່ໃສ? ແນວເຮົາເບິດເຫື່ອເບິດແຮງ ຊິຫາເງິນຫາຄຳກໍບໍ່ໄດ້ແລ້ວ ເຮັດວຽກເຮັດງານກໍບໍ່ໄດ້ຄືເຂົາແລ້ວ ບໍ່ຄືສະໄໝແຕ່ກີ້. ສະໄໝ ວ່າມີເມຍກໍເມຍຍັງໜີປະວ່າຊັ້ນຊະ. ໂດຍ ຂະໜາດມີແລ້ວເພິ່ນຍັງໜີປະເນາະ. ຈັກຊິສ່ຳໃດ. ຄັນຊິມີບັດແຮ່ງຊິບໍ່ໜີປະຕື່ມຢູ່ບັດນີ້. ແມ່ນ. ໝາຍເຮັດ ຫາຫຍັງບໍ່ເປັນຊ້ຳ ເຮັດຫຍັງບໍ່ໄດ້ຊ້ຳເນາະ. ແມ່ນ ປະຕູເນາະ. ຢູ່ກໍນອນແບບນີ້ ຝົນບໍ່ໄດ້ຮົ່ວໃສ່ບໍ່ປະຕູນອນນະ? ໂອ້ ກໍຮົ່ວຢູ່ເດ້ ຮົ່ວແຈນີ້. ອໍ ຢູ່ທາງໃນຈົນນອນບໍ່ໄດ້ແລ້ວ ມັນ ພະເພິ່ນມັນເບິ່ງທາງຫົວມັນຂາດໝົດເລີຍ. ຜ້າທາງໃນມັນຂາດໝົດເນາະ. ຢູ່ໄປ ສົມເຮົາບໍ່ມີເນາະ. ແມ່ນ ແມ່ນ ແມ່ນ. ອັນທີ່ເວົ້າຫຼາຍກໍເວົ້າບໍ່ໄດ້ເດ້ ແນວເຮົາບໍ່ມີ ຢູ່ໄປຊັ້ນແຫຼະ. ຢູ່ໄປຄົນດຽວ. ນັ່ງແບກຄືໄມ້ໃກ້ຝັ່ງ ນັ່ງໃກ້ຫ້ວຍແລ້ວ ຄູ່ມື້ນີ້ກໍໄດ້. ຄູ່ມື້ນີ້ກໍ 83 ແລ້ວ ອາຍຸກໍໄດ້. 83. ຖ້າວ່າບໍ່ເຫັນ ສົມມຸດວ່າບໍ່ເຫັນພໍ່ຕູ້ນີ້ ໃຜຊິມາຢູ່ເຮືອນຊານ? ຮະ? ສົມມຸດວ່າບໍ່ເຫັນພໍ່ຕູ້ນີ້ ໃຜຊິມາຢູ່ເຮືອນຊານນີ້? ສົມມຸດນະ. ເອີ ກໍຊິມີຫັ້ນແຫຼະ ລູກຫຼານໄປຫັ້ນແຫຼະ. ອໍ ແປວ່າລູກຫຼານກະຫ່າງໆນີ້ບໍ່ ຫຼືວ່າລູກຫຼານ ແມ່ນ ຄັນເຮົາບໍ່ມີແລ້ວຫ່າງແຫຼະ. ຄັນເຮົາມີແລ້ວໄຄແດ່. ເພິ່ນກະມາຫາມາຢ້ຽມມາຢາມຢູ່ບໍ່? ໂອ້ ຕອນນັ້ນດົນໆມາເທື່ອໜຶ່ງ. ໂອ້ ຄືເມຍເກົ່າກໍຢູ່ໃນເໜືອຫັ້ນເດ້ ບົນທາງລົດເຈົ້າເຂົ້າມາ ກໍຕ່ຳດອກກໍໄດ້. ໂອ້ ເຮືອນຫຼັງຜານີ້ນີ້ບໍ່? ແມ່ນ ຟາກແຕ່ຄານີ້ໄປນີ້ ໜຶ່ງຫຼັງຫັ້ນເນາະ. ໂດຍ ສອງຫຼັງ ຫຼັງທີສາມ ຂ້າມຟາກທາງໄປພຸ້ນອີກ. ແມ່ນໆໆ. ອໍ ຫຼັງຕ່ຳໆຫັ້ນເດ້. ໂດຍໆ ເຫັນຢູ່ ເຫັນຢູ່. ເມຍເກົ່າ ທີ່ປາກັນ. ໂດຍ ເຂົາກໍເອົາຜົວກໍໄດ້ສອງຜົວແລ້ວແມ່ນກໍໄດ້ ແຕ່ປາເຮົາໄປກໍໄດ້. ໂດຍ ເລີຍປະ ແລ້ວກໍດົນໆມາເທື່ອໜຶ່ງ ລາງເທື່ອກໍມີນັ້ນມີນີ້ກໍມາໃຫ້. ອໍ ກໍຍັງພູດຍັງຄຸຍກັນຢູ່. ແມ່ນ. ແຕ່ວ່າໄດ້ລູກກັບເຂົາຢູ່ບໍ່ພໍ່ຕູ້? ແບບວ່າລູກໂຕເອງນີ້ນະ. ເອີ ກໍລູກເຂົາເດ້ ກໍມີລູກເຂົາເອງໝົດ. ແບບລູກເຈົ້ານີ້ບໍ່ມີບໍ່? ບໍ່ ບໍ່ ທີ່ວ່າຊິໄດ້ກັບເພິ່ນນະ ບໍ່ ຍັງບໍ່ເຄີຍໄດ້ຈັກຄົນ. ບໍ່. ເລີຍມາຢູ່ ມີແຕ່ລູກເຂົາໝົດ. ມີແຕ່ລູກເຂົາໝົດ ເຈົ້າກໍເລີຍແບບຢູ່ຄົນດຽວງອນໆແງດໆແບບນີ້ເນາະ. ແມ່ນໆ. ຖືວ່າເຈັບໄຂ້ໄດ້ປ່ວຍກໍຈັກຜູ້ໃດຊິເບິ່ງຊິແຍງ. ໂອ້ ອັນນີ້ກໍສາທຸເຖາະ ມາຢູ່ບ້ານນີ້ກໍ 32 ປີແລ້ວບໍ່ເຄີຍໄດ້ ສັກສະຫຼອກສະຫຼົມ ມາສັກແຕ່ຢາໂຄວິດສາມເຂັມເທົ່ານັ້ນເດ້. ອໍ ກໍຍ້ອນຫຍັງ? ຍ້ອນສາທຸ ບຸນບາລະມີ ໂດຍ ເຮັດວຽກນຳວັດ ໂດຍ ສາທຸ ນຳວາ ຄືກັນພໍ່ຕູ້ ສາສະໜາ ຄຸນພະພຸດພະທຳ ເພິ່ນເບິ່ງເພິ່ນແຍງຫຼ້າເອີຍ. ບໍ່ເຄີຍເຈັບເປັນຈັກເທື່ອ. ຄັນວ່າໄປເຮັດວຽກວັດຄາວນັ້ນເນາະ ໄປກໍ່ໂບກໃຫ້ເພິ່ນຢູ່ວັດ. ເຈົ້າ. ກັບຈົວກັບຫຍັງ ເຮັດຫ້ອງນອກຫ້ອງນ້ຳ ເຈັບຫຼັງເຈັບແອວມາເຮືອນ ເຈັບຫຼັງເຈັບແອວ ຕື່ນເຊົ້າມາ ມື້ແລງມາເຮົາພາວະນາ ໂອ້ຍ ເຊົາເດ້ ເຈັບຫຼັງເຈັບແອວນີ້. ອື່ນກໍນອນໄປເຮັດບໍ່ໄດ້ເດ້ ເຊົາ ເຊົາ. ອັນນີ້ ໂອ້ ເຊື່ອໄດ້ເຊື່ອວ່າເລື່ອງພຸດ ພະພຸດພະທຳນີ້ ເລື່ອງບຸນເນາະ ບຸນກຸສົນທີ່ເຮົາເຮັດໃນວັດໃນວາ. ເຈົ້າ. ແຕ່ພໍ່ຕູ້ເຮັດໃນວັດໃນວາມານີ້ ແບບວ່າຢູ່ໃນວັດໃນວາ ກິນເຂົ້າວັດໃນວານີ້ ຈັກປີແລ້ວພໍ່ຕູ້? ໂອ້ຍ ເຮັດວຽກນຳວັດຕັ້ງແຕ່ພຸ້ນເດ້ ປີ 91 ພຸ້ນເດ້. ໂອ້ ເລີ່ມຕັ້ງແຕ່ປີ 91. ແມ່ນລະ ເຮັດສ້າງກຸຕິໃຫ້ເພິ່ນ. ຕໍ່ມາກໍເພິ່ນກໍໜີ ເພິ່ນໃໝ່ມາຢູ່ກໍໜີ ແລ້ວກໍຈັ່ງມາຮູ້ຈັກກັບຍາທ່ານເຫຼີມຄູ່ມື້ນີ້. ຄິດວ່າເຄື່ອງຂອງຢູ່ໃນຫົວນີ້ມີແຕ່ຂອງວັດໝົດເລີຍ. ອໍ ເປັນຝາເປັນເສີ ພັນດອກພັນລົມ ເປັນ ເປັນຄິດວ່າແນວຂອງວັດ ຍ້ອນຫຍັງເພິ່ນຄິດເຫັນ. ໂດຍ. ຄັນບໍ່ເຫັນເຂົາໄປກໍໂທຫາ ມາເດີພໍ່ຜາຍເອີຍ ເຂົ້າມາວັດແດ່ ຢ້ານວ່າ ມີແນວໃຫ້. ໂດຍ. ລາງເທື່ອກໍໄຟຟ້າບໍ່ໄປມາບໍ່ໄດ້ກໍໂທມາ ເອົາເຄື່ອງໄຟເອົາເຂົ້າມາແປງໃຫ້ແດ່ເດີ. ຈັ່ງຊັ້ນເດ້ ຄູ່ມື້ ແບບພໍ່ຕູ້ກໍເປັນຊ່າງໄຟແດ່. ເຈົ້າ. ອໍ ກໍເລີຍວ່າເວລາໃນວັດໃນວາມັນເປັນຫັ້ນເປັນນີ້ ກໍພໍ່ຕູ້ເປັນຄົນຈັດການເນາະ. ເຈົ້າ ເຈົ້າ ເຈົ້າ. ນີ້ແຫຼະພີ່ນ້ອງເອີຍ ຊີວິດຄົນເຖົ້າ ຢູ່ແບບຄົນດຽວງ່ອຍໆແງ່ໆ ບໍ່ມີຄົນປາກຄົນເວົ້າ ເຫງົາບໍ່ພໍ່ຕູ້ ຢູ່ຄົນດຽວ? ຫາກບໍ່ເຫງົາເດ້ ເຮົາເປີດວິທະຍຸໄດ໋. ອໍ ເປີດວິທະຍຸຟັງແຕ່ຂ່າວ ເພງເພິງເຮົາບໍ່ມັກ. ຟັງຂ່າວນັ້ນຂ່າວນີ້. ແມ່ນ. ສ່ວນຫຼາຍຟັງຂ່າວຊ່ອງໃດ ລາວຫຼືໄທນີ້? ວ່າສ່ວນຫຼາຍມີແຕ່ໄທເດ້. ອໍ ມັກໄທ ເພາະວ່າລາວເຮົານີ້ມັນເວົ້າແຕ່ເລື່ອງທະຫອກທະຫານຫັ້ນນະ. ອໍ ຄັນວ່າໄທນີ້ມັນທົ່ວໝົດເດ້. ມັນເວົ້າທົ່ວໄປເນາະ. ແມ່ນໆ. ເລີຍຟັງໄປ ຂ່າວນີ້ ຂ່າວປະເທດນັ້ນປະເທດນີ້ ອັນນີ້ຄັນລາວສະວ່າຂ່າວມີແຕ່ພາຍໃນປະເທດ. ພາຍໃນປະເທດນີ້ມີແຕ່ໃນແບບໃນເມືອງໃນບ້ານເຮົານີ້ເນາະ. ແມ່ນໆ. ມັນບໍ່ໄດ້ວ່າໄປແບບຢ່າງຊັ້ນຢ່າງຊີ້. ແມ່ນໆໆ. ແລ້ວກໍຢູ່ຍ້ອນວິທະຍຸຫັ້ນແຫຼະ ຂ້ອຍກໍໄດ້ ບໍ່ເຫງົາບໍ່ເສົ້າ ຟັງໄປ ນອນໆໄປ. ປານອນແຕ່ລະມື້ແຕ່ລະວັນກໍພາວະນາ. ເຈົ້າ ເຈົ້າ. ບຸນສິນເນາະ ຄືວ່າ ແມ່ນ ຄັນວ່າຄົນໂທມາຫາ ຄັນລະຫວ່າງ 6 ໂມງຫາ 8 ໂມງ ຫ້າມໂທ. ນອນແລ້ວ. ແມ່ນເລີຍ ເພາະວ່າຄາວນັ້ນສີຈັນມາລົງເຟສເນາະ. ໂດຍ. ວ່າຢານັ້ນຢານີ້ເດ້ ຊຽງຂອງຊຽງຂວາງ ເຂົາກໍໂທມາຫາເດ້ບັດນີ້. ອໍ ແຖວເມືອງຂອງເມືອງໂຂງບໍ ແຖວທ່າປາສອກປາຊຸມ ບັດນີ້ກໍໂທມາຖາມຢານັ້ນຢານີ້ ອີ່ແມ່ເປັນແນວນັ້ນ ພະຍາດແນວນີ້ ຫຼືວ່າວິລະກໍໂທມາຖາມຫັ້ນນະ. ໂທມາຫາພໍ່ຕູ້ນະ. ແມ່ນ. ພໍ່ຕູ້ແຈກເບີເພິ່ນບໍ່? ເອົ້າ ມື້ນັ້ນສີຈັນເດ້ ລາວລົງເຟສໄດ້ຖ່າຍ ສີຈັນກໍວ່າ ໃຜເປັນພະຍາດບາດຍາວຫຍັງ ເວົ້ານຳພໍ່ຕູ້ນີ້ ຝາກເບີພໍ່ຕູ້ລົງ ມັນກໍ ຫ້ວຍ ຊິຮັບບໍ່ໄຫວຕົວະ. ຊັ້ນນະ. ແຕ່ຄູ່ມື້ເພິ່ນກໍຍັງໂທມາບໍ່ ຫຼືວ່າຈັ່ງໃດ? ຮະ? ຄູ່ມື້ນີ້ເພິ່ນກໍໂທມາບໍ່ ຫຼືວ່າຢ່າແລ້ວ? ພວກຊຸມອັນນັ້ນ ແບບວ່າຄົນທີ່ໂທມາຫາ ພວກຊຸມທີ່ຕິດຕໍ່ຫາຢາບໍ່? ແມ່ນ. ມີຢູ່ ແຕ່ລະມື້ກໍມີຢູ່ສອງຄົນ ອໍ ຢ່າງຕ່ຳ. ແຕ່ພໍ່ຕູ້ ເຮົາກໍບອກເຂົາວ່າເວລາ 6 ໂມງຫາ 8 ໂມງແລງນີ້ຫ້າມໂທເດີ. ຄັນວ່າໂທກໍໂທຢູ່ ແຕ່ເຮົາຮັບບໍ່ໄດ້ ເພາະວ່າເຮົາເຂົ້າຄອງເຂົ້າບູຊົມບູຊາ. ອໍ. ບອກໃຫ້ເຈົ້າ ແບບເຮົາເຂົ້າສະມາທິ. ແມ່ນໆ. ເພາະວ່າແບບໃຊ້ເວລາແບບສະມາທິເນາະ ມັນກໍເຖິງດົນແດ່. ເຈົ້າ. ເຫຼືອຈາກຫັ້ນກໍເວລານອນ. ແມ່ນໆ. ເພາະວ່າເຮົາອາຍຸຫຼາຍແລ້ວ ເຮົາກໍຊິນອນແຕ່ເວັນແດ່. ແມ່ນ. ປະມານນັ້ນ. ກໍນອນເດິກ ນອນຫົວແລງຕື່ນເຊົ້າເນາະ. ແມ່ນ. ປະມານນັ້ນ ແບບວ່າພັກຜ່ອນນະນະ. ເຈົ້າ ເຈົ້າ. ແບບວ່າຕາມພາສາຄົນເຖົ້າ ຄົນດຽວ ບໍ່ມີຄົນປາກ ບໍ່ມີລູກ ບໍ່ມີຫຼານມາເວົ້າມາວ່ານຳ. ແບບວ່ານອນງອດໆແງດໆຫັ້ນແຫຼະ ມີຫຍັງກໍກິນໄປເນາະ. ແມ່ນ. ກິນເຂົ້າແລງຢູ່ບໍ່ ຫຼືວ່າບໍ່ໄດ້ກິນເຂົ້າແລງ? ບໍ່ ບໍ່ໄດ້ສູ່ກິນເດ້ ຍ້ອນມັນບໍ່ມີຫ້ອງນ້ຳຫັ້ນແຫຼະ. ໂອ້. ຖ້າໄດ້ກິນຢ່າໃຫ້ເຈັບທ້ອງເຈັບໄສ້. ແບບວ່າເຂົ້າແລງເຮົາບໍ່ໄດ້ກິນ ມັນກໍເຄີຍ ມັນກໍປົກກະຕິເນາະ. ເຈົ້າ. ກໍເໝືອນກັບພະສົງອົງເຈົ້າ. ແມ່ນໆໆ ເພາະວ່າມັນເຄີຍເດ້. ເພາະວ່າກິນສອງຄາບກໍສອງຄາບເທົ່ານັ້ນ. ກິນຕອນເຊົ້າກັບຕອນທ່ຽງ ສ່ຳນັ້ນພໍ ແມ່ນໆ. ຖືວ່າຮ່າງກາຍລາວແຂງແຮງເດ້ພີ່ນ້ອງເອີຍ ລາວກໍຫາກິນ. ມື້ນີ້ຂຶ້ນມາແຕ່ວັດແລ້ວບໍ່ ຫຼືວ່າ? ແມ່ນເລີຍ ກໍມາແຕ່ວັດ. ຂຶ້ນມາກໍຊິໄປຕໍ່. ກໍມາແຕ່ວັດ ກໍມາຫວ່າງບ່າຍ ບ່າຍໂມງຍັງ 12 ໂມງເຄິ່ງນະ ມາ. ມາກໍເລີຍມານັ່ງຟັງຂ່າວ ແລ້ວກໍມານອນພັກຜ່ອນຢຽດແອວໜ້ອຍໜຶ່ງ ວ່າຊິລຸກໄປອອກໄປນອກ. ໄປວັດອີກບໍ່ ຫຼືວ່າໄປ? ບໍ່ ຊິອອກໄປນອກ ໄປຊອກຊື້ກາເຟກັບຢາສູບ. ຊື້. ເມື່ອວານນີ້ກໍຊິ ອັນນັ້ນເພິ່ນມາເດ້ ຄຳແສນ ເອົາໄມ້ມາສົ່ງ ໄມ້ສີ່ແປດ ໄມ້ສີ່ແປດກັບ 11 ໂຕ 11 ໂຕກັບລ້ານເອັດ. ໂອ້ ໂຕລະແສນເນາະວ່າ. ແພງເດ້ພໍ່ຕູ້ເອີຍ ຂອງທຸກຢ່າງ. ເອົາມາແຕ່ໂຮງເລື່ອຍ. ແມ່ນ. ໃນເມືອງເຊໂນ. ຂອງທຸກຢ່າງມັນແພງຄູ່ມື້ນີ້ ແມ່ນຢູ່ວ່າມັນອີ່ຫຍັງນະ ເງິນມັນໄດ້ຫຼາຍຢູ່ ແຕ່ວ່າຊື້ຂອງມັນກໍສ່ຳວ່າໜ້ອຍຄືເກົ່າ. ທຸກສິ່ງທຸກຢ່າງເນາະ ມັນຫາງ່າຍ ມັນຫາກໍບໍ່ງ່າຍອີກເງິນ. ຄືວ່າແຫຼະ ທຸກສິ່ງທຸກຢ່າງມັນແພງໝົດ ເລັກໆນ້ອຍໆນີ້ກໍມີແຕ່ເປັນລາຄາ ຄືວ່າແຫຼະ ເງິນ 50 ພັນ 60 ພັນ ໄປເລາະຕະຫຼາດນີ້ບໍ່ໄດ້ໄດ້ໄປສັງ. ແມ່ນ. ຊື້ແປ້ງນົວຖົງໜຶ່ງກໍໝົດແລ້ວ ເວົ້າຈັ່ງຊັ້ນເສຍ. ເພາະວ່າເງິນແສນໜຶ່ງກໍຄ້າຍໆກັບເງິນ 10 ພັນວ່າຊັ້ນເນາະ. ແມ່ນ. ເງິນແສນໜຶ່ງຄ້າຍກັບເງິນ 10 ພັນກີບ. ຄືວ່າເງິນ 1000 ບາດ ເຮົາເລາະຕະຫຼາດຍັງບໍ່ຢາກທົ່ວນະ ຄູ່ມື້ນີ້ຄິດວ່ານະ. 1000 ບາດກໍມີແຕ່ 7 ແສນບໍ? 6 ແສນ. ແນ່ 6 ແສນປາຍ. ແມ່ນ 6 ແສນ ແນ່ ປາຍໆ ເລາະຕະຫຼາດຍັງບໍ່ທົ່ວ. ຄັນຄືແຕ່ກີ້ ເງິນແສນໜຶ່ງ ຫຼືວ່າເງິນພັນໜຶ່ງນີ້ ຫ້ວຍ ໃຊ້ໄດ້ຫຼາຍເດ້. ຂອງມັນກໍຖືກແມ່ນລະຫວາ. ປັດຈຸບັນນີ້ ໂອ້ຍ ໄປສັງກໍແພງ ໄປສັງກໍແພງ. ເອົາ ເບິ່ງແຕ່ຂະໜົມແມ່ຄ້າມາເລາະຂາຍຍັງຖົງລະ 10 ພັນ. ແມ່ນ. ບໍ່ໄດ້ມີແລ້ວລະ 5000 2000 3000 ຕະກີ້. ຫາຍາກ ຫາຍາກ. ມີແຕ່ 10 10 10 ໂລດໂຕ ຈົນບໍ່ຢາກຫານກິນ. ແມ່ນນັ້ນແຫຼະ 10 ພັນ ພໍແພງໄວ້ ແພງໄວ້ຊື້ກາເຟກິນບໍ ຊື້ຢາສູບບໍ ຫັ້ນນະ. ບໍ່ຢາກກິນໂລໂລເລ. ໂດຍ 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 ກິນແບບເຮົາເຄີຍກິນເນາະ. ແສນມາວານແມ່ກໍໃຫ້ 50 ພັນ. ນີ້ແຫຼະ ທາງພໍ່ຕູ້ເພິ່ນກໍໃຫ້ພີ່ນ້ອງເອີຍ. ເຮົາບໍ່ໄດ້ຊື້ຫຍັງມາຕ້ອນພໍ່ຕູ້ເອີຍ ເອົາເງິນໄປຊື້ເອົາເດີ ວ່ານະ. ແມ່ນໆ ກໍໄດ້ອົງໄດ້ຫຍັງແຫຼະເນາະ ກໍໄດ້ລໍແຕ່ຊ່າງ ເພິ່ນຈ້າງໃຫ້ບໍ່ ຫຼືວ່າຈັ່ງໃດ? ແມ່ນແຫຼະ ເພິ່ນເລີຍຈ້າງໃຫ້ 4 ລ້ານ. ຫາເພິ່ນຫາຊ່າງໄວ້ແລ້ວບໍ່ນີ້? ຊ່າງເນາະ. ແມ່ນ ຫາໄວ້ແລ້ວບໍ່ ຫຼືວ່າພ້ອມ? ຊ່າງຫາບອກເຂົາແລ້ວ ແຕ່ວ່າເຂົາວ່າມັນຄາຝົນຕົກ. ອໍ ແບບວ່າເພິ່ນກໍເຮັດໄຮ່ເຮັດນາເນາະ ຊ່ວງນີ້ມັນກໍຍັງຍາກ ຄືວ່ານັ້ນແຫຼະ. ມັນກໍ ຄຳວ່າໄດ້ຫ້ອງນ້ຳຫ້ອງໃນກໍອາດຊິ ດີຂຶ້ນອີກແບບໜຶ່ງເນາະ ພໍ່ຕູ້ເນາະ ກໍຊິສະບາຍ ເຈົ້າ ແບບໜຶ່ງ. ເຈົ້າ. ມັນກໍໄຄກວ່າແບບ ໂອ້ ກໍດີແທ້ດີວ່າແຫຼະ. ສະໄໝນັ້ນນ້ຳບໍ່ມີກໍຍັງໄປຂໍນຳອາຈານເພັນ ເພິ່ນມາແຕ່ສະຫະລັດ ເພິ່ນກໍໃຫ້ 400 ຫຼຽນ ກໍມາທັງນ້ຳບາດານຫັ້ນ. ຄັນເລື່ອງເຮືອນນີ້ ຄັນວ່າອັນນັ້ນກໍເຮັດບໍ່ໃຫຍ່ຊ່ຳນີ້ ກໍນ້ອຍກວ່ານີ້ກໍຍັງດີເນາະ ຄົນດຽວ ຄັນວ່າມີຄົນຊ່ອຍວ່າ ຖ້າວ່າມີ FC ຊ່ອຍ ຫຼືວ່າຈັ່ງໃດກໍໃຫ້ພໍ່ຕູ້ແບບ ຮື້ແລ້ວກໍເຮັດໃໝ່ ປະມານນັ້ນນະນະ. ແມ່ນແຫຼະ ໃຫ້ມັນແໜ້ນໜາກວ່າເກົ່າ. ກໍເຮັດ ອັນນີ້ເຮັດທາງໜ້ານີ້ແຫຼະ ເຮັດດິນຕົວວ່າງໆນີ້ແຫຼະ. ຄັນແມ່ນລົມຝົນມາກໍຄືຊິຢ້ານມັນປີ້ນມັນຫຍັງນີ້. ແມ່ນ ແມ່ນໆໆ. ຄິດຢູ່ບໍ່ ສົມມຸດວ່າລົມມາແຮງໆ ພໍ່ຕູ້ຢູ່ໃນນີ້ ບໍ່ຢ້ານມັນທັບບໍ່? ໂອ້ ກໍມີແຕ່ຂຶ້ນມານັ່ງເດ້ ນັ່ງພາວະນາ ຍໍມືສາທຸ. ອໍ ພຸດໂທເພີກ ທຳໂມເພີກ ສັງໂຄເພີກ ເປົ່າແຫຼະ ໄປຕາມປ່ອງລ່ອງ ໄປຕາມຮູເພິ່ນເດີ ບໍ່ໃຫ້ມາໃກ້ເຮືອນຊານຜູ້ຂ້າເດີ. ກໍເຊື່ອເດ້ ນີ້ກໍໄດ້ ຄວາມເຊື່ອເນາະ ພໍ່ຕູ້ເນາະ. ເຊື່ອເດ້ ເຮົາຕ້ອງເຊື່ອໝັ້ນແບບວ່າ ຂະນ້ອຍເດກໍຫາຍໄປເດ້ ລົມ. ໂດຍ ໂດຍ ນີ້ແຫຼະຄືວ່າສັງກະສີກະຜຸໆໄປໝົດແລ້ວພີ່ນ້ອງເອີຍ. ເຮືອນກໍຕ່ຳໆ ຄັນພໍ່ຕູ້ບໍ່ກົ້ມນີ້ ເຄີຍຕ່ຳຢູ່ບໍ່ພໍ່ຕູ້? ເອີ ກໍເຄີຍຢູ່ເດ້. ແບບວ່າມັນບໍ່ເຫັນຮຸ່ງເນາະ ເວລາເຫັນຢູ່ບໍ່ຮຸ່ງ? ເອີ ກໍເຫັນຢູ່ ເວລາກາງຄືນນີ້ໄດ໋. ໂອ້ ກາງຄືນບໍ່ໄດ້ສູ່ອອກເດ້ ເພາະວ່າກໍມີແຕ່ຍາມເຊົ້າອອກ. ອໍ ເຮົາກາງຄືນເຮົາກໍໄຕ້ໄຟເດ້ ໄຟຢູ່ເດ້. ແບບວ່າຄ່າຟືນຄ່າໄຟນີ້ພໍ່ຕູ້ເສຍເອງບໍ່? ຄ່າຟືນຄ່າໄຟນີ້ ລາງເທື່ອກໍບໍ່ມີ ກໍຂໍເງິນນຳຍາທ່ານຢູ່ວັດຫັ້ນແຫຼະ. ອໍ ຄັນຄົນຕາຍນຳບ້ານບໍ່ກໍ 30 ພັນ ປະກັນໄພ. ພໍ່ຕູ້ເສຍເອງ? ຂໍນຳຍາທ່ານຫັ້ນ. ຂໍນຳຍາທ່ານ. ຄຳວ່າເງິນເຈັບນັ້ນເຈັບນີ້ ເຂົາຍົກເວັ້ນ. 70 ພັນບໍ 20 ພັນບໍ 50 ພັນບໍ ເງິນເຈັບນຳບ້ານຫັ້ນນະ. ນຳບ້ານນຳຊ່ອງນີ້ຍົກເວັ້ນ. ຍົກເວັ້ນຕົວນັ້ນ ແຕ່ຄົນຕາຍເຂົາຍົກເວັ້ນບໍ່ໄດ້. ແບບວ່າປະກັນສັງຄົມ. ແມ່ນໆ. ຄືພໍ່ຕູ້ນີ້ ສົມມຸດວ່າເຮົາອັນນັ້ນແດ່ກະ ໃຜລະຊິເປັນຄົນເອົາ? ເອີ ກໍມີແຕ່ຂໍນຳຍາທ່ານລະເທື່ອ 30 30. 30 30. ແຕ່ລະເຮືອນເຂົາກໍໃຫ້ 50 ບາດໃດ. ໂອ້ ມີແຕ່ຍົກເວັ້ນພໍ່ຕູ້ນີ້ 30 ຄົນດຽວ. ແມ່ນ. ຫຼືວ່າເຮືອນຜູ້ໃດແບບວ່າທຸກຍາກແດ່ ເພິ່ນກໍຄືກັນກັບພໍ່ຕູ້ເນາະ. ແມ່ນໆ. ເພາະເລື່ອງປະກັນໄພກໍໄດ້. ແມ່ນໆໆ. ແຕ່ຫາກໄຟຟ້າກໍບໍ່ແພງດອກ. ເດືອນໜຶ່ງເທົ່າໃດ? ສູງສຸດກໍ 20 ພັນ ສູງສຸດ. ໄຕ້ຈັກດອກນີ້ ເພິ່ນ 20 ພັນ? ມັນກໍມີແຕ່ດອກໜຶ່ງ. ໃນເຮືອນນີ້ໄຕ້ຢູ່ບໍ່? ໃນເຮືອນໄຕ້ຢູ່ບໍ່ພໍ່ຕູ້? ເອີ ແຕ່ວ່າກາງຄືນໝົດຄືນຊະແຈ້ງ ມີແຕ່ບ່ອນຕົວນີ້ດອກດຽວ. ເອີ ເນາະ ແລ້ວເຮົາກໍປົມນ້ຳກໍສອງມື້ປົມເທື່ອໜຶ່ງບໍ່ ເລື່ອງດຽວກັນ ມື້ໜຶ່ງກໍປົມເທື່ອໜຶ່ງ. ເພາະວ່າເຮົາກໍບໍ່ໄດ້ວ່າເປືອງປານນັ້ນເນາະ ຄົນດຽວພໍ່ຕູ້ເນາະ. ແມ່ນໆ. ໂດຍໆໆ ກໍບໍ່ໄດ້ຊູແບບວ່າຊິມີເດັກນອກເດັກນ້ອຍ ຄືຫຼາຍໆເຮືອນມັນກໍອາດຊິເປືອງເນາະ ອັນນີ້ຄົນເຖົ້າຄົນດຽວ ເຮັດໄປ ຢູ່ໄປ. ແມ່ນໆ. ໂດຍໆໆ ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນທາງຊານພໍ່ຕູ້ກໍໄດ້ ໂອ້ ຊິດອກຊິເພຊິພັງມາແທ້ພີ່ນ້ອງເອີຍເນາະ. ເຮົາກະມາໃຫ້ພໍ່ຕູ້ນີ້ກະຖືວ່າເຮືອນຊານບ້ານແປ້ນເພິ່ນກະຊິເພຊິພັງ ເຮົາກະຊິຂໍຣີວິວເຮືອນເພິ່ນຈັກເລັກຈັກນ້ອຍເນາະພໍ່ຕູ້ເນາະ. ເຈົ້າ. ລູກຫຼານກະບໍ່ໄດ້ມີຫຍັງໃຫ້ເດ້ພໍ່ຕູ້ເອີຍ ມາກະບໍ່ມີຫຍັງຝາກ ກະເອົາເງິນໃຫ້ພໍໄດ້ຊື້ຊະ ໂອ້ 30 ພັນ. ເອົາຊະ ຂອບມົກຂອບໃຈນຳຫຼາຍເດີຫຼ້າເດີ ໃຫ້ເຈົ້າຢູ່ເຢັນເປັນສຸກ ເຈົ້າຢູ່ດີມີແຮງ ເຈົ້າໝັ້ນເຈົ້າຍືນເດີລູກເດີ. ເດີນທາງໃດກໍໃຫ້ມີແຕ່ຄົນຮັກຄົນແພງ ທຸລະກິດການຄ້າເຈົ້າກໍໃຫ້ຈະເລີນຮຸ່ງເຮືອງເມືອໜ້າເດີຫຼ້າເດີ ສາທຸ ສາທຸ ໝັ້ນຍືນ ໝັ້ນຍືນຫຼ້າ. ໂດຍ ນີ້ແຫຼະ ຂໍອະນຸຍາດເບິ່ງເຮືອນແດ່ເດີພໍ່ຕູ້ເດີ. ເອີ ເອົາໄປໂລດລູກ. ນີ້ແຫຼະພໍ່ຕູ້ເນາະ ທາງພໍ່ຕູ້ຄຳຜາຍພີ່ນ້ອງເນາະ ເຮືອນຊານບ້ານແປ້ນເພິ່ນກໍຊິລົ້ມແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນກໍຢູ່ໄປແບບນີ້ງອດໆແງດໆຄົນດຽວຫັ້ນແຫຼະພີ່ນ້ອງ ຕາມພາສາຄົນເຖົ້າຫັ້ນແຫຼະພີ່ນ້ອງ ນີ້ກໍມີເນາະ ນີ້ແຫຼະພີ່ນ້ອງເນາະ ເຮືອນກໍຊິລົ້ມກຸດໆກິດໄປໝົດແລ້ວພີ່ນ້ອງ ຝາກໍເປື່ອຍໄປ ມັນກໍປວກກິນຈົນໝົດເລີຍພີ່ນ້ອງເອີຍ ປວກປາກກິນໝົດພີ່ນ້ອງເອີຍ ໃຊ້ເຮັດແນວໃດ ເສົາກໍຍັງກຸດຈົນຂາດພຸ້ນພີ່ນ້ອງ ມັນຊິເຫຼືອໄປຊັ້ງພີ່ນ້ອງ ແມ່ນອັນນັ້ນກໍຫັກໄປໝົດແລ້ວ ເຮືອນຊານບ້ານແປ້ນເພິ່ນກໍໄດ້ ນີ້ແຫຼະຊີວິດຄົນຈົນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ບໍ່ຈ່ອຍກະຊິຂໍຈົບຄລິບໄປກ່ອນ. ນີ້ທາງເຮືອນຕູ້ຄຳຜາຍພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ. ກະ FC ທ່ານໃດ ຫຼືວ່າຜູ້ໃຫຍ່ໃຈດີທ່ານໃດເຫັນຢາກຊ່ວຍເຫຼືອທາງພໍ່ຕູ້ຄຳຜາຍກໍຊ່ວຍມາໄດ້ເນາະ ຫຼືຊິເປັນເຂົ້າສານອາຫານແຫ້ງຫຍັງກໍໄດ້ພີ່ນ້ອງເອີຍເນາະ. ກໍຢາກຊ່ວຍ ຫຼືວ່າທາງເຮືອນທາງຊານເພິ່ນກໍແລ້ວແຕ່ພໍ່ແມ່ພີ່ນ້ອງເນາະ. ຖ້າວ່າຜູ້ໃຫຍ່ໃຈບຸນໃຈດີ ຊິໃຫ້ບໍ່ຈ່ອຍເປັນສະພານບຸນກໍໄດ້ ຫຼືວ່າຈັ່ງໃດກໍໄດ້ພໍ່ແມ່ພີ່ນ້ອງ ຖ້າໄວ້ໃຈບໍ່ຈ່ອຍເນາະ. ຈັ່ງໃດບໍ່ຈ່ອຍຂໍຈົບຄລິບລົງພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ.